ບໍລິສັດຊຸນດາມອບເງິນສະໜັບສະໜູນແຂວງຈຳປາສັກ ແລະ ເມືອງປະທຸມພອນ. ວັນທີ 15 ພຶດສະພາ ປີ 2025 ທີ່ຜ່ານມານີ້, ບໍລິສັດຊຸນດາການຄ້າຂົນສົ່ງຂາອອກຂາເຂົ້າຈຳກັດ ໄດ້ມອບເງິນຈຳນວນ 1 ຕື້ກີບໃຫ້ອົງການປົກຄອງແຂວງຈຳປາສັກ ແລະ 500 ລ້ານກີບໃຫ້ອົງການປົກຄອງເມືອງປະທຸມພອນ ເພື່ອສະໜັບສະໜູນວຽກງານພັດທະນາໃນພື້ນຖານໂຄງລ່າງ. ພິທີມອບເງິນຈັດຂຶ້ນຢູ່ທີ່ຫ້ອງວ່າການເມືອງປະທຸມພອນ ໂດຍມີທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ, ການນຳຈາກພະແນກການອ້ອມຂ້າງແຂວງ ແລະ ເມືອງ, ບໍລິສັດຊຸນດາການຄ້າຂົນສົ່ງຂາອອກຂາເຂົ້າຈຳກັດ ເຂົ້າຮ່ວມ. ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ໄດ້ກ່າວຂອບໃຈ ແລະ ຢັ້ງຢືນວ່າ ຈະນຳງົບປະມານທີ່ບໍລິສັດສະໜັບສະໜູນໃນຄັ້ງນີ້ ໄປໃຊ້ໃຫ້ເກີດປະໂຫຍດສູງສຸດໃນການພັດທະນາພື້ນຖານໂຄງລ່າງ ແລະ ຊຸກຍູ້ການເຄື່ອນໄຫວວຽກງານຕ່າງໆໃນຂອບເຂດຄວາມຮັບຜິດຊອບ. ບໍລິສັດຊຸນດາເປັນບໍລິສັດທີ່ດຳເນີນທຸລະກິດກ່ຽວກັບການເກັບຊື້ຜົນຜະລິດກະສິກຳ ແລະ ເຄື່ອງປ່າຂອງດົງ, ໂດຍສະເພາະແມ່ນໝາກຈອງຫວານ ເພື່ອສົ່ງອອກໄປຕ່າງປະເທດ.